ໃຈເດີນາງເດີ. ເອົາຕົວນີ້ເປັນແບບບໍ່ນີ້? ແມ່ນ ຕົວນີ້. ອໍ ໂດຍ ໂດຍ. ຄາດວ່າປະມານຈັກມື້ນີ້ຊິແລ້ວນີ້? ທິດໜຶ່ງ. ປະມານທິດໜຶ່ງ. ແມ່ນ. ສອງຄົນເນາະ. ແມ່ນ. ພໍດີ ພໍດີ. ຖ້າວ່າຟ້າບໍ່ລົງຝົນບໍ່ຕົກເນາະ ປະມານທິດໜຶ່ງ. ແມ່ນ ແມ່ນ ຟ້າບໍ່ລົງຝົນບໍ່ຕົກ ປະມານຢູ່ທິດໜຶ່ງ. ໂດຍ ຖ້າວ່າຟ້າລົງຝົນຕົກກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ. ຊາຍຈັກລົດນີ້? ບໍ່ເຄິ່ງ. ຫີນແຮ່ເດ້ຊະ? ລໍດຽວ ລໍໜຶ່ງ. ໄປ ມາເບິ່ງກັນຫ້ອງນ້ຳນ້ອງຫຼອກແຄກ່ອນພີ່ນ້ອງ ເພິ່ນເຮັດໄປຮອດໃສແດ່ແຫຼະເນາະ. ບາງແບບຈະເທຄານແລ້ວບໍ່ນີ້ເນາະ. ເອົາ ທັກທາຍສຳບາຍດີເດີພີ່ນ້ອງ ສຳບາຍດີ ແລະ ສະຫວັດດີ ສຳບາຍດີເບິດທຸກຄົນ ສຳບາຍດີເດີ. ຕຽມຕີແບບ ຊິເທຄານບໍ່? ເທຄານ. ໂອ້ ເຫັນນ້ອງແກ່ໃໝ່ນີ້ ມື້ກີ້ນີ້ສອງຄົນພໍ່ລູກນະ. ບໍ່? ໂດຍ. ເຈົ້າແກ່ໃສ່ຫຍັງມາ? ລົດຈັກ ລົດຈັກນີ້ແຫຼະ. ອັນນັ້ນລົດຫົວໃຫຍ່ບໍ່? ຫົວປາດຸກບໍ່? ຂ້າງໃນນີ້ເນາະ. ໂດຍ. ໂອ້ຍ ຢາກໂທຫາບ່າວຊຽງຢູ່ ບໍ່ມີເບີລາວ. ບໍ່? ໂດຍ ມີແຕ່ ປູນບໍ່? ເຈົ້າກໍບໍ່ໂທຫາວ່າບຸນວັນປ່າແດ່. ເພາະວ່າອອກມາທາງດຽວກັນຢູ່ຫັ້ນນະ. ໂດຍ ໂດຍ. ກໍຊິວ່ານະ ຊື່ຢູ່ໃສຊະ? ຊື່ຢູ່ບ້ານດົງນີ້ແຫຼະ. ໂອ້ ໃກ້ໆນີ້ບໍ່? ເຈົ້າກໍພໍກິງກັງຫາຂ້ອຍກໍໄດ້ດອກ ມາທາງດຽວກັນຢູ່. ໂດຍ. ໄລ່ກົ້ນກັນອອກມາຫັ້ນແຫຼະ. ເນາະ. ແມ່ນ. ເຈົ້າຫາກໍມາບໍ່? ມາຮອດໜ້ອຍໜຶ່ງ ຖ່າຍນ້ອງເພິ່ນແລ້ວ ແລ້ວກໍໄດ້ແວະມາຫາທາງນ້ອງຫຼອກແຄນີ້. ໂດຍ ໂດຍ. ກິນຢ່າງດຽວທັງນີ້ ກິນຫຍັງນະ? ບ່າວຊຽງ. ໂອ້ ໂອເຄ ໂອເຄ ຮະ ກິນ ກິນ ກິນ. ຕົກເດົາໄວ້ເນາະ. ຮະ? ຕົກເດົາໄວ້ເນາະ. ໃຫ້ບຸນຄົງເວົ້າແນວໃດ ບອກເຂົາອັນໃດ. ເປັນແມ່ວ່າບຸນຄົງ ໂຕມັນຍັງຊ່ວຍເຂົ້າບໍ່? ເພິ່ນຊິໄປຊ່ວຍເຂົ້າຊິບໍ່? ໂອ້ ເທົ່າໃດນີ້ບ່າວບຸນຄົງ ຄວາມກວ້າງນີ້ ຖາມກ່ອນ. ໂດຍ. 2 ແມັດ 5 ກັບ 2 ແມັດນີ້. 2 ແມັດ ນີ້ 2 ແມັດ 2 ແມັດຄູນ 2 ແມັດ 50. ໂດຍ. ພໍດີແລ້ວ ເພາະວ່າເພິ່ນກະສອງແມ່ລູກ. ຜູ້ດີງາມ ຜູ້ດີງາມ. ໂດຍ. ບໍ່ນ້ອຍບໍ່ໃຫຍ່ ຄັກແລ້ວ ຄັກແລ້ວ 2 ແມັດຄູນ 2 ແມັດ 50 ຖືວ່າເຮົາເຮັດກັນທົ່ວໄປ. ເທົ່າໃດວ່າຈ້າງເພິ່ນນີ້? ຈ້າງເພິ່ນກະທັງຂຸດຂຸມພ້ອມ. ໂດຍ. ແລ້ວກະທັງໂບກ ແລ້ວກະທັງຕິດກະໂຫຼພ້ອມ. ໂອ້ ໂດຍ ຕິດຕາກະໂຫຼນຳບໍ່? ໂດຍ. ປາດໂທ້ ລ້ານ 5 ລ້ານກັບ 5 ແສນ. 5 ລ້ານ 5 ແສນ. ໂດຍ. ໂອ້ ເທອັນກັນເຈື່ອນ ອ້ອມ. ໂດຍ. ຄັກໆໆໆ ພີ່ນ້ອງເອີຍ. ແລ້ວກະໃຫ້ເພິ່ນສ້ອມເຮືອນໂຕນັ້ນ. ໂຕນັ້ນນຳ. ໂດຍ ສ້ອມເຮືອນໂຕນັ້ນກະ 2 ລ້ານ. ໂອ້ 7 ລ້ານ 5 ແສນ. 7 ລ້ານ 5 ແສນ. ໂດຍ ຖືວ່າໃຫ້ມັນເບັດເສັດເລີຍເນາະ. ໂດຍ. ໂຕເຮືອນໃຫຍ່ຫັ້ນແຫຼະພີ່ນ້ອງເອີຍ. ເບິ່ງ ຍ່າງລົງມາເບິ່ງພີ້ກ່ອນຈັກໜ້ອຍໜຶ່ງ. ຈັກທ່ອນນີ້ບ່າວບຸນຄົງ? ໂຕນີ້ນີ້ ທໍ່ນີ້ສາມທ່ອນບໍ່? ເໝາະຜູ້ດີເນາະ. ໂອ້ ທໍ່ນ້ຳເສຍໄຫຼລົງນີ້ກໍຄັກເລີຍນີ້ ມັນຈັ່ງບໍ່ເປື້ອນນະນະ. ມັນກະບໍ່ຊຶມ ເພາະວ່າຢູ່ນີ້ເນາະ. ບໍ່ເຕັມດອກ ບໍ່ເຕັມງ່າຍ. ໂອ້ຍ ລະບົບດູດຊຶມນີ້. ໂດຍ. ບໍ່ມີເຕັມດອກ. ໂດຍ ເພາະວ່າມັນຢູ່ໃກ້ກັບ ຊຶມລົງໄປພຸ້ນແຫຼະ. ໂດຍ. ຄັກຢູ່ ຄັກຢູ່ ແຕ່ວ່າເຮົາໄປເທພື້ນນີ້ ມັນບໍ່ມີໝ່ອງຊຶມອອກເດ້. ໂດຍ ແມ່ນແຫຼະ. ຄັກແຫຼະ ລະບົບນີ້ແຫຼະ ຢູ່ເຮືອນຂ້ອຍກໍຍັງໃຊ້ຈັ່ງຊີ້. ໂດຍ. ຢູ່ເຮືອນຂ້ອຍຍັງໃຊ້ແບບຊີ້ ກໍຊິວ່າ ບີກໄວ້ຈັ່ງຊີ້ລະ ຄັກລະ. ແຕ່ວ່າຊິເຂົ້າມາຫາເພິ່ນມື້ເວັນນີ້ວ່າພາແມ່ໄປສີດຢາຊັ້ນບໍ່? ໂດຍ ແມ່ນ. ເພິ່ນບໍ່ສຳບາຍເນາະ. ມາສອງຄົນບໍ່ ອ້າຍຊ່າງເຮົາ? ແມ່ນໆ. ໂອ້ ສອງຄົນ. ສອງມື້ນີ້ແຫຼະເນາະ. ລົງມືເຮັດສອງມື້ແລ້ວບໍ່? ສອງມື້ແລ້ວ ແຕ່ວ່າຄັນວ່າມັນບໍ່ມີຫີນນະກະຂຸດໄດ້ຢູ່ ແຕ່ນີ້ມີຫີນມັນຍາກ ມັນມີຫີນ ເບິ່ງຫີນ ເບິ່ງໃຫຍ່ ເນາະ ແຕ່ລະກ້ອນເນາະ. ໂດຍ ນີ້ ໂຫດອີ່ຫຼີ ຄືແບບນີ້ແຫຼະ ຂຸດຍາກແດ່ ຄືວ່າຫັ້ນແຫຼະ. ຍາກ. ໂອ້ຍ ດີແລ້ວນີ້ ເພາະວ່າຖ່າຍຢ່າງດຽວເດ້. ໂດຍ. ນ້ຳກໍດູດຊຶມລົງໄປພຸ້ນລະ ໄປພຸ້ນ. ໄດ້ຢູ່ດອກ. ໂອ້ຍ ບ້ານນອກຄອກນາເຮົາບໍ່ນັ້ນດອກ ບໍ່ບຸນກົງເອີຍ ບໍ່ເຕັມງ່າຍດອກ. ໂດຍ ໂດຍ. ຄຳຢູ່ໃນເມືອງນະແມ່ນເຮົາເຮັດລະບົບອັນດູດໂລດຕົວນັ້ນນະ. ໂດຍ. ເພາະອັນບໍ່ມີໝ່ອງຊຶມໄປທາງໃດກໍຊິວ່ານີ້ ອັນນີ້ໄຄແນ່. ເພິ່ນໂທເມື່ອກີ້ນີ້ວ່າ ໂອເຄ ວ່າເຮົາຊິໄປຊື້ ວ່າຍັງບໍ່ອັນນັ້ນຢູ່ ປູນຍັງບໍ່ໄປຊົມຢູ່. ຢ້ານມັນຄ່ຳຊິເຈົ້ານີ້ແຫຼະ. ຢ່ານະ. ເພິ່ນວ່າຢ້ານເຮົາບໍ່ມາ ອັນນີ້ໄມ້ຕົວນີ້ ຄັນເອົາມາ ບໍ່ມາ ກໍມັງເພິ່ນ. ປະສົມປູນ ປະສົມປູນແລ້ວ ປະລະເນາະ. ບໍ່ ເພິ່ນໂທມາແລ້ວກໍເຮົາກໍຈວດແລ້ວແຫຼະ. ແກ້ພື້ນກໍປະແລ້ວ. ເນາະ ເອົາ ໃຫ້ເພິ່ນຕີແບບຕຽມ ຊິໄດ້ເທເລີຍບໍ່ ຫຼືວ່າແນວໃດນີ້? ເທເລີຍ. ໂອ້ ບືນນະແມ່ນມັນແຫ້ງນະ ມັນແກະໄດ້ເນາະ. ແມ່ນ ແກະໄດ້ ຊິກໍ່ຂຶ້ນເລີຍ. ມັນຈັ່ງບໍ່ເສຍເວລາເນາະ. ກໍ່ແລ້ວກໍຊິໃສ່ເຫຼັກຢູ່ບໍ່ນາຍເນາະ? ເຫຼັກແລ້ວ ເຫຼັກແລ້ວ ເຫຼັກແລ້ວເນາະ ບໍ່ໄດ້ເຫຼັກ ໂອ້ ມັນຊິໄປຢູ່ເນາະ. ແມ່ນ. ເຫຼັກແລ້ວ ຕ້ອງເຈາະໃສ່ເຫຼັກ ເຈາະມັນຈັງຊີ້. ໂດຍ ເຈາະແບບນີ້ແຫຼະເນາະ. ຕ້ອງຂັດແຫຼະ. ພໍຢູ່ບໍ່ເຫຼັກເຮົານີ້? ພໍເນາະ. ພໍຢູ່ ພໍຢູ່ ໂດຍ ພໍຢູ່. ວົງກົບ ວົງກົບນີ້ມັນຕ້ອງເທຄານທັບເດ້ນີ້. ໂດຍ. ເທຄານທັບ. ມີຄານອີກ. ຊັ້ນແຫຼະ ມັນອັນນັ້ນ ມັນຊຸດແລ້ວມັນຊິແຕກ. ຄືເຂົາໃສ່ໄມ້ບໍ່ຄັບ ໄມ້. ຮະ? ຄືເພິ່ນໃສ່ໄມ້ບໍ່ຄັບ ໃສ່ໄມ້. ຕົວໃດເກາະ? ຕົວນັ້ນເຂົາໃສ່ໄມ້ບໍ່ຄັບ. ຄານທັບເລີຍ. ເທຄານທັບແລ້ວຖືກແລ້ວ ທັບວົງກົບນີ້ ແຕ່ອັນນັ້ນເພິ່ນໄດ້ເທຢູ່ ເຮົາກໍ ຈັກ ເຮົາກໍຍັງບໍ່ຮູ້ຄືກັນ. ເທຄານທັບງາມ. ແມ່ນ ແໜ້ນໜາພ້ອມ. ມັນແໜ້ນເລີຍ ຈັ່ງບໍ່ແຕກ. ແມ່ນ. ຊັ້ນມັນແຕກ. ເອົາ ເຮັດແນວໃດໃຫ້ມັນຄັກນີ້ແຫຼະເນາະ. ໃຫ້ມັນ ຄັນວ່າເຮົາເຮັດຄັກ ແບບວ່າເຮົາຈຶ່ງກິນ ແບບວ່າກິນນານ. ໂອ້ ແນວມັນແຫຼະ. ໂດຍ ຄັນວ່າເຮັດບໍ່ຄັກນີ້ກໍໄດ້ແຕ່ເທື່ອດຽວ. ເຮັດດີ. ໂດຍ. ເຮັດງາມ. ລາຄາກັນເອງ. ໂດຍ ແມ່ນ. ໂອ້ຍ ໃຜໆກໍຢາກຈ້າງ. ໂດຍ. ເອົາຜົນງານໂຊໂລດເດີ. ດີເດ້ພີ່ນ້ອງເອີຍ ບໍ່ວ່າແຕ່ຢູ່ໃສ. ຍັງດີແຕ່ວ່າມັນຍັງມີຮົ່ມກ້ວຍເນາະ ພໍໄດ້ຊົນຮົ່ມຊົນເງົາ. ແມ່ນໆ. ຊັ້ນລະພໍແຮງແຫຼະ. ເຮົາບອກເພິ່ນວ່າ ຄັນບໍ່ຢາກຮົ່ມລະຕັດມັນເລີຍເດີ. ໄປບັດຊິມຸງກ່ອນຈັ່ງຕັດອອກ. ຊ່ວງນີ້ເອົາໄວ້ກ່ອນ ຊ່ວງນີ້. ເພິ່ນເອົາຊິມຸງກ່ອນວ່າຕັດ. ໂດຍ. ຢອກເພິ່ນວ່າຕັດແລ້ວນະ. ຊັ້ນລະພໍແຮງແລ້ວນະ. ໄວແລ້ວເພິ່ນວ່າ ຕັດໂລດ. ເອົາໄວ້ເຮັດຮົ່ມຫຍັງນີ້ແຫຼະ ພໍໄດ້ແດດວຽງມາ ພໍໄດ້ຕິດໃບກ້ວຍແດ່ ຊິໄດ້ຮົ່ມໆແດ່ຈັກໜ້ອຍ. ເສົາຈັກແມັດນີ້ ບ່າວບຸນຄົງ? ເຮົາຊື້ 3 ແມັດ ແຕ່ວ່າເພິ່ນຕັດ 2 ແມັດ 5. ເພາະວ່າມັນທຳມະດາຫ້ອງນ້ຳມັນ 2 ແມັດ 5 ຢູ່ແລ້ວ ແຕ່ວ່າມັນບໍ່ມີນະ. ໂດຍ. ແບບວ່າເພິ່ນວ່າຖ້າບໍ່ ສອງ ອັນນ່າ ປະມານ ຫຼືວ່າທິດໜຶ່ງນີ້ແຫຼະ. ກໍເລີຍແບບວ່າທາງຊ່າງເພິ່ນກໍຈະເຮັດແດ່ ເຮັດວຽກແດ່ ເພິ່ນພ້າວນຳແດ່. ໂດຍ. ວ່າ ກໍເລີຍວ່າ ຢ່າລະ ວ່າສ່ຳນັ້ນ ຄືແບບວ່າລາຄາມັນກໍບໍ່ຫຼຸດລື່ນໜ້ອຍໜຶ່ງນະ. 50 ພັນນີ້ແຫຼະ. ເສົາເທົ່າໃດຕົວນີ້? ຕົວນີ້ 3 ແສນ. ຕົວນັ້ນ 2 ແສນ 5 ແຕ່ວ່າມັນບໍ່ມີ ກໍເລີຍວ່າຊື້ເລີຍຊະ. ໂດຍ. ມີແຕ່ໃຫ້ເພິ່ນຕັດເອົາ. ກໍໄດ້ແຕ່ງເອົາບັດນີ້. ໂດຍ. ໄດ້ຄືກັນ ມີແຕ່ບໍ່ແລ້ວກໍເອົາເຫຼັກຕົວນີ້ກອດໄມ້ອັນຕົວນັ້ນເລີຍ. ແມ່ນ. ຄັກລະ. ນັ້ນ ແມ່ນຄັກແລ້ວ. ແມ່ນ. ໂອ້ຍ ເທພື້ນເທຫຍັງນີ້ກໍຄັກປານຫຍັງເລີຍ ງາມລະ. ເຮັດແບບບໍ່ມີເສົາກໍຄັກເນາະ. ຮະ? ບໍ່ມີເສົາເລີຍ. ເອົາແບບຂັດເອົາຫັ້ນບໍ່? ຂັດເອົາ. ໄດ້ຄືກັນ. ງຸ້ງເຫຼັກໃສ່ນະ. ກໍ່ແລ້ວຂຸດເຫຼັກໃສ່. ແມ່ນ ໄດ້ຄືກັນ ຢູ່ເຮືອນເຮົາກໍຍັງໃຊ້ແບບຊັ້ນໄດ໋. ໂດຍ. ບ້ານເຮົາຫຼາຍຫຼັງ ບໍ່? ເພິ່ນເຮັດກໍຫຼາຍຫຼັງຢູ່. ມັນກໍແຂງແຮງຄືກັນ. ແຂງແຮງ. ແມ່ນ ຫາກຖ້າວ່າຢາກໃຫ້ຮ້ອຍອີ່ຫຼີ ມັນກໍສູ້ໂຕມີເສົາບໍ່ໄດ້ແຫຼະ. ໂດຍ ແມ່ນ. ໂຕນັ້ນກໍແຂງແຮງຢູ່ ກໍອີກລະດັບໜຶ່ງ. ເວົ້າພື້ນວ່າ 100% ເລີຍກໍແມ່ນໂຕນີ້ແຫຼະ ມີເສົາມີຫຍັງນີ້ແຫຼະ ແຂງແຮງກວ່າ. ມີບໍ່? 75. ແກ່ໄມໂຄຣພາມາໃສ່ລົດຈັກບໍ່? ແມ່ນ. ພາກັນແບກກັນ ພາກັນແບກມາບໍ່? ບໍ່ ມີແຕ່ ເຮັດແນວໃດ? ໃສ່ຂວາງເອົານີ້ແຫຼະ. ຂວາງທາງມາເລີຍ. ໂດຍ ແມ່ນແຫຼະ. ພໍ ຂໍທາງນີ້ເລີຍຕິ. ໂດຍ. ຂໍທາງແດ່ບໍ່ນີ້. ໂອ້ຍເນາະ ຈັກແຜ່ນເອົາມານັ້ນນະ? ທັງໝົດກໍແປດແຜ່ນ. ແປດແຜ່ນ. ຍາວ 4 ແມັດ. ຍາວ 2 ແມັດ 5. ເອີ ຍາວ 2 ແມັດ 5. ປົກກະຕິມັນ 5 ແມັດ ແຕ່ວ່າເຮົາຕັດເດ້. ເອີ ຕັດເອົາມາແລ້ວກໍຂວາງມາເລີຍ. ໂດຍ. ເນາະ ເຮັດຊາເລັ້ງລົດບໍ່ບຸນຄົງເອີຍ. ແມ່ນແຫຼະ ຢາກໄດ້ຢູ່. ເອີ ແກ່ເຄື່ອງແກ່ຂອງງ່າຍໆ. ແມ່ນ ເພາະວ່າເຮົາກໍເປີດຮ້ານແດ່. ແມ່ນ ເຈົ້າຄ້າຂາຍຢູ່ ຊື້ເຄື່ອງຊື້ຂອງນີ້ກໍສຳບາຍເດ້. ສຳບາຍ. ເອົາໄວ້ຈັກຄັນໜຶ່ງນີ້ພໍດີ. ໂດຍ ແມ່ນແຫຼະ. ເພາະວ່າມັນກໍເສັ້ນທາງນີ້ມັນສະດວກສຳບາຍເດ້. ໂດຍ ແມ່ນແຫຼະ. ເພາະວ່າມັນຢູ່ແຄມທາງນີ້ ຂີ່ໄປ ເວລາເຮົາໄປສະພານບຸນອີ່ຫຍັງກໍສະບາຍເນາະ. ແມ່ນ. ນອກຈາກວ່າມັນເຂົ້າເລິກແລ້ວ ເຮົາກໍຈັ່ງວ່າກັນ. ແມ່ນໆ ກໍຄິດຢູ່ ຢາກໄດ້ຢູ່ແຫຼະ. ເອົາແມ່ ຄັກແທ້ເດ້ນະ. ກໍຖືວ່າໄດ້ປະກອບໃນສ່ວນທີ່ຈະເທຄານພີ່ນ້ອງ ໃກ້ຊິແລ້ວແຫຼະເນາະ ຖ້າເບິ່ງນຳກັນ. ນີ້ກໍເປັນທາງບ່າວບຸນຄົງເປັນເຈົ້າພາບພີ່ນ້ອງເອີຍເນາະ ທີ່ຜູ້ໃຫຍ່ເພິ່ນໄດ້ໃຫ້ເປັນສະພານບຸນໃຫ້ ເຮັດຫ້ອງນ້ຳຫ້ອງໃນໃຫ້ກັບທາງນ້ອງດອກແຄເນາະ ຖືວ່າໄດ້ລົງມືເຮັດແລ້ວ ໄດ້ຕັ້ງເສົາຕັ້ງຫຍັງ ຕຽມຈະເທຄານພ້ອມກໍ່ ນີ້ລະພີ່ນ້ອງເອີຍ ເບິ່ງນຳກັນເນາະ ຈັກຊິແມ່ນຈັກມື້ລະເພິ່ນຊິແລ້ວນີ້ ລຸ້ນເບິ່ງນຳກັນ. ໃສ່ເຫຼັກຕະປະເນາະ. ໃສ່ອັນນັ້ນເຈົ້າເດ້ ຈັກເຈົ້າ ຈັກສະປີດເຈົ້າໄປໃສຊ່າງ? ບໍ່ໄດ້ເອົາມານະນີ້. ບໍ່ໄດ້ເອົາມາ. ບໍ່ໄດ້ເອົາມາບໍ່? ເພິ່ນຢາກອອກກຳລັງກາຍນຳແດ່ນີ້ ຢາກໄດ້ກ້າມແດ່ນະ ວ່າແລ້ວກະ ໃສ່ກ້າມໂລດ. ຈັກໄດ້ບໍ່ເປົາໜຶ່ງ? ບໍ່ຮອດ ບໍ່ຮອດຕິນີ້ ເຄິ່ງເນາະ. ແຕ່ຕຽມພ້ອມແລ້ວລະວ່າ? ຍັງຢູ່ ເພິ່ນຍັງຢູ່. ປູນເພິ່ນມີແລ້ວລະວ່າ? ມີແລ້ວ. ເອີ ເພິ່ນຍັງບໍ່ໄດ້ຕີຊ້ຳ. ຍັງປະກອບຕົວນີ້ກ່ອນ ໃຫ້ມັນແລ້ວກ່ອນເນາະ. ໂດຍ ເພິ່ນຢາກເຮັດຢູ່ ແຕ່ວ່າຢ້ານແບບວ່າບ່າວບຸນຄົງມາ ບໍ່ໄດ້ມານະ ບໍ່ແນ່ໃຈນະ. ອ້າວ ໂທມາແລ້ວເດ້ວ່າ ຊື້ບໍ່ວ່າ ຊື້ເລີຍເດີ ເຮົາຊິຊື້ວ່າ. ເຮັດໂລດ. ລັງເລໄດ໋ທີແລກເນາະ ລັງເລຢູ່ແລ້ວນີ້. ວ່າຊິຢືມນີ້ແຫຼະ ແຕ່ວ່າມັນກະຍາກນະ ເພາະວ່າເຮົາຢືມກະເຮົາກະຊິຕັດໃໝ່ເພິ່ນ. ເອີ ແມ່ນ. ແບບນີ້ແຫຼະ ຕົວໃດບໍ່ຖືກກໍຕັດ. ແມ່ນ. ຊິຍາກຕົວນີ້ແຫຼະ ເນາະ. ໃໝ່ເຮົາເອງກໍສະບາຍ ເຮົາຕັດກໍໄດ້. ໄດ້ຢູ່ ຄັນມີງົບມີຫຍັງກໍຊື້ມານີ້ກໍສະດວກສະບາຍ. ໂດຍ. ຄືວ່າ ໄປຕະຫຼອດມື້ໜ້າເນາະ. ແມ່ນ. ຖ້າໃຜຢາກໄດ້ກໍເອົາໂລດແຫຼະ. ແມ່ນ. ໄປແລ້ວແຫຼະ. ໂດຍ ຢືມໃຊ້ແລ້ວແຫຼະ. ເຮັດຢູ່ປ່າກ້ວຍນີ້ດອກ ຊິລອງ ຄັນວ່າຄົນຕາບໍ່ດີແນ່ນີ້ ບໍ່ໄດ້ເບິ່ງແນ່ນີ້ ບໍ່ໄດ້ສັງເກດ ບໍ່ເຫັນ ໝູຫຼໍ່ ໝູຫຼໍ່ເນາະ ໝູຫຼໍ່ ແທ້ເນາະ. ໂອ້ ບໍ່ແລ້ວກໍແປນເບິດແລ້ວແຖວນີ້ເບາະ. ເອີ ແລ້ວເພິ່ນກໍຕັດແຫຼະເນາະ. ໂດຍ ເພິ່ນເລືອກຢູ່ນີ້ກໍເອົາຊະ ຢູ່ນີ້ກໍໄດ້ ຢູ່ນີ້ກໍຄັກຢູ່. ເໝາະ ເໝາະ ເໝາະຢູ່. ຕົງນັ້ນນະ ຖືວ່າເຮັດເປັນໜ້າບ້ານຊະ. ໂດຍ. ຢູ່ມຸມນັ້ນ. ແບ ບບວ່າເພິ່ນມີເງິນມື້ໜ້າກະເຮັດເຮືອນຄົວ ເຮັດ ແມ່ນ ມື້ໜ້າຫົກໄປແລ້ວກະບໍ່ແນ່ໄດ໋ເນາະ. ໂດຍ. ເພື່ອເພິ່ນບັດໄດ້ລູກໄດ້ຜົວ ບັດຢູ່ເຮືອນນີ້ບໍ່ໄດ້ຊ້ຳ. ແມ່ນໆ. ປຸກຢູ່ຂ້າງໆກໍໄດ້ຄືກັນ. ໂດຍ ແມ່ນ. ເພາະວ່າຢູ່ພີ້ແຮ່ງ ເພິ່ນຍັງຖືກັນຊ້ຳ ພີ່ນ້ອງເອີຍ. ເຮັດຢູ່ມຸມນີ້ນັ້ນໂອເຄລະ ເໝາະທີ່ສຸດລະພີ່ນ້ອງ. ແອບໜ້ອຍໜຶ່ງເນາະ ເພາະວ່າຫ້ອງນ້ຳກໍຄືຮູ້ຫັ້ນແຫຼະ ມັນກໍຈະຄ່ອນຂ້າງຈະເປື້ອນແດ່. ນີ້ໃຫ້ນ້ຳສົງນ້ຳເສຍ ແລ້ວກໍລົງພຸ້ນເລີຍ ເໝາະແລ້ວນະພີ່ນ້ອງ. ຮຽບຮ້ອຍບາດນີ້. ຂອບໃຈເດີນາງເດີ. ເອົາຕົວນີ້ເປັນແບບບໍ່ນີ້? ແມ່ນ ຕົວນີ້. ອໍ ໂດຍ ໂດຍ. ຄາດວ່າປະມານຈັກມື້ນີ້ຊິແລ້ວນີ້? ທິດໜຶ່ງ. ປະມານທິດໜຶ່ງ. ແມ່ນ. ສອງຄົນເນາະ. ແມ່ນ. ພໍດີ ພໍດີ. ຖ້າວ່າຟ້າບໍ່ລົງຝົນບໍ່ຕົກເນາະ ປະມານທິດໜຶ່ງ. ແມ່ນ ແມ່ນ ຟ້າບໍ່ລົງຝົນບໍ່ຕົກ ປະມານຢູ່ທິດໜຶ່ງ. ໂດຍ ຖ້າວ່າຟ້າລົງຝົນຕົກກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ມັນກໍເຮັດຍາກ. ຫ້າງໝໍ ໝໍຫ້າງບໍ່ໄດ້ເບິ່ງ. ພ້ອມຈະປະສົມແລ້ວພີ່ນ້ອງເອີຍ. ມາຊິເນາະ ລອຍມາ. ເອີ ຈັວເຮີ້ຍ ລໍເຄິ່ງ ເອີ ລໍເຄິ່ງຕົວະ. ປະມານນີ້ພີ່ນ້ອງເອີຍ ເພິ່ນເທຂຶ້ນປະມານນີ້. ເອົາ ປະສົມຢູ່ມຸມນີ້. ປະຕູນ ກິນເຂົ້າກັນເດີ. ໄດ້ຫຍັງກິນນໍ? ກິນໝົກປາ. ໝົກປາຫຍັງ? ໝົກປາຊິວບໍ່? ແມ່ນ. ຕົ້ມປາ. ສະຫຼຸບແລ້ວຕົ້ມຫຼືໝົກ? ຕົ້ມໃສ່ປຸງປາ ແລ້ວປຸງປາ ປາກະປ໋ອງ. ເອີ ເອີ ປາກະປ໋ອງຊັ້ນບໍ? ເອີ ເຈົ້າກໍໄດ້ເນາະ. ເອີ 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 ສະບາຍດີ. ເປັນແນວໃດ ຄືຈັ່ງວ່າເຫັນນັ້ນ ລູກສາວພາໄປຫາໝໍບໍ? ເອີ ບໍ່ສຳບາຍບໍ? ເປັນຫຍັງນະ? ປວດຕົນປວດໂຕ. ໂອ້ຍ ພະຍາດຜູ້ເຖົ້າເນາະ ຄືວ່າແນວໃດ? ໄປສັກຢູ່ໃສນະ? ຢູ່ນັ້ນ ບ້ານກະຫຼົກ. ຢູ່ບ້ານດົງພຸ້ນ? ບ້ານກະຫຼົກ. ບ້ານກະຫຼົກ. ໂດຍ. ຢູ່ ໄປທາງໃດເນາະ? ໄປທາງນີ້ ໄປທາງ ບ້ານກະຫຼຸກ ບ້ານກະຫຼົກ. ເອີ. ໂອ້ ກະຫຼົກ ກະຫຼົກ. ເບິດເທົ່າໃດນີ້? ລ້ານຫ້າ. ເບິດລ້ານຫ້າ. ໃສ່ສະໂລມນຳບໍ່? ບໍ່. ແລ້ວສັກຢາຊື່ໆ ສັກຊື່ໆ ບໍ່ໄດ້ກວດບໍ່? ມີເຈັດເຂັມເດ້. ປາດໂທ້ ມື້ໜຶ່ງເຂັມໜຶ່ງ ມັນມີເຈັດມື້. ອໍ ມື້ລະເຂັມ. ໂດຍ. ຄົບທິດໜຶ່ງພຸ້ນນະ. ປາດໂທ້ ຄັກແນ່ເດ້ພີ່ນ້ອງເອີຍ. ເອົາ ເຊົາໄວໆເດີ ເຊົາໄວໆ ເຊົາໄວໆ ພີ່ນ້ອງເອີຍ. ໃດ ພະຍາດຜູ້ເຖົ້າ ໂອ້ຍ ງາມແທ້ໝານ້ອຍນີ້ ລຸຍຢູ່ ໂອ້ ຕົວນັ້ນກໍໄດ້. ເບິ່ງພີ່ນ້ອງເອີຍ ນ້ອງເພິ່ນຕຽມກັບເຂົ້າສູ່ທາງນາຍຊ່າງເພິ່ນກິນບໍ່? ເພິ່ນຊິຂົ້ວບໍ່ນີ້ນ້ອງ? ຂົ້ວເອົາ ຂົ້ວເອົາແລ້ວແຊບ. ເຂົ້າ ມາຫານ້ອງເພິ່ນເວັນນີ້ບໍ່ຢູ່ວ່າຊັ້ນພີ່ນ້ອງ ພາແມ່ໄປຫາໝໍ ສີດຫືດສີດຢາ ແລະໄດ້ໃສ່ຫືດໃສ່ຢາ ແລ້ວກໍອັນນັ້ນຢູ່ດອກ ມີແຮງຢູ່ດອກບາດນີ້. ຄົນເຖົ້າ. ພະຍາດຜູ້ເຖົ້າເນາະ ຊິວ່າແນວໃດ ວຽກຕະຫຼອດເນາະ. ແມ່ນ. ກໍເລີຍ ກະທຳມະດາ ແຕ່ເຮົາກໍຍັງເມື່ອຍ ເຮັດແນວໃດຊະ ຂົ້ວບໍ່ບາດນີ້ ຂົ້ວເອົາ. ແລ້ວມີຫ້ອງນ້ຳຫ້ອງໃນກໍສະດວກສຳບາຍລະບາດນີ້ ນ້ຳກໍມີໃຊ້ ຫ້ອງນ້ຳກໍມີໃຊ້ ມັນກໍບໍ່ໄດ້ຍາກແລ້ວບາດນີ້ ກາງຄ່ຳກາງຄືນກໍໄດ້ ງ່າຍແລ້ວພີ່ນ້ອງເອີຍ. ໃສ່ນ້ຳໜ້ອຍໆ. ໂດຍ. ເອາະ ເອາະ ຂົ້ວປາກະປ໋ອງ. ທຳໄດ້ເຂົ້າເຕົາອົບນີ້ກໍເຕີບໜຶ່ງຢູ່ດອກພີ່ນ້ອງ. ກັບກ່ອນເດີປະຕູ. ກັບແລ້ວບໍ່? ໂດຍ ໂດຍ. ໂອເຄ ເດີນທາງປອດໄພ ເດີນທາງປອດໄພ. ຄ່ອຍໄປຄ່ອຍມາ. ໂອເຄ ຂອບໃຈ. ໂດຍ ໂດຍ. ໂດຍ ໄປເລີຍ. ນ້ຳເຮີ້ຍ ນ້ຳ. ຈະມາເອົາໃຫ້ເດີວ່າ ຂົ້ວກ່ອນ ຂົ້ວກ່ອນ ຫາຍໃຈບໍ່ອອກບາດນີ້. ໂອ້ຍ ແຊບ. ຮະ? ແຊບ ແຊບ ຟັງທີ່ນີ້ຄືວ່າແຊບຊະດອກ. ແຊບ ແຊບຄໍ. ໂອ້ ແຊບຄໍ. ຕຽມລະພີ່ນ້ອງເອີຍ ນີ້ ນ້ຳໄຄຢູ່ດອກ ນ້ຳກໍໃກ້ຢູ່ເດ້. ນີ້ເພິ່ນເປີດເອົາແລ້ວກໍໜ້ອຍໜຶ່ງພີ່ນ້ອງເອີຍ. ໄຜຕູ້ບໍ່ເຮີ້ຍນະ? ໂດຍ ໂດຍ. ຫຼາຍແທ້ເຮີ້ຍນີ້ ເບິ່ງ ເບິ່ງ ເບິ່ງຫາ. ນ້ອງ ພໍຈັບເຈືອມັນຫຼາຍຕົ້ນແນວນີ້ນີ້ ອ້າຍຂໍໜຶ່ງກວ່າ. ປູກບໍ່? ແມ່ນ ອ້າຍຊິເອົາມາປູກ ພໍໄດ້ໃສ່ແກງໄກ່ແກງຫຍັງນະ. ໂດຍ. ນີ້ເດີ ຈັກຂໍແດ່ເດີ ຈັກຕົ້ນໜຶ່ງເດີ. ໂດຍ ໂດຍ. ນີ້ນະພີ່ນ້ອງເອີຍ ໃບແມງລັກເນາະ ດຽວໃບຜັກອີ່ຕູ່ງາມຊ້ຳ. ແຕກເຕັມຢູ່ພຸ້ນນີ້ ເອົາໃນມັນບໍ່ຫວ່ານນີ້ນະ. ໂດຍ. ຈັ່ງພໍຈັ່ງຫຼາຍແລ້ວພີ່ນ້ອງ ມື້ນີ້ ໂອ້ ແມ່ນເບິດເລີຍ ພຸ້ນນະ ຜັກບົ້ງລາວ ເຝົ້າກິນເດີ ຜັກເຈົ້າ. ຈັກໜ່ອຍອັນຝົນຕົກນີ້ ນ້ຳໄຫຼມານີ້ ພໍແຫ້ງແລ້ວນີ້. ນີ້ ໂອ້ຍ ຂໍໄປອີ່ຕູ່ເມືອປູກກ່ອນພີ່ນ້ອງເອີຍ ຂໍນຳນ້ອງເພິ່ນກ່ອນ ເອົາຕົ້ນນ້ອຍໆກໍໄດ້ ຈັກຕົ້ນສອງຕົ້ນ ປູກໄວ້ຢູ່ເຮືອນ ຍາມຢາກໃຊ້ຢາກສອຍ ມັນຈັ່ງສະດວກສຳບາຍ ແກງຫັ້ນແກງນີ້ມັນຈັ່ງງ່າຍ. ບ່າວຕູນກໍເມືອປູກລະ ຫົວສີໄຄກັບຂ່າ. ເອົາດຽວນີ້ໄດ້ບໍ່? ຍັງຢູ່ຈັກໜ້ອຍ ຈັກໜ້ອຍ. ດຽວອ້າຍເມືອກ່ອນ ດຽວຊິມາກົດເອົານຳ. ງາມຊ້ຳພີ່ນ້ອງ ໂອ້ຍ ແກງເຫັດແກງຮອນນີ້ ໂອ້ ຖືກຕ້ອງລະ. ຜັກສ້ຽນພີ່ນ້ອງເອີຍ ໂອ້ຍ ຫຼາຍໆນີ້ ຄັ້ນສົ້ມຜັກນີ້ຄັກແທ້ໆນະ ນະ ເນາະ. ຕົວນັ້ນບໍ່? ນັ້ນໆ ຕົວເປັນຫຼອກນັ້ນ ນັ້ນ. ແຊບເດ້. ແມ່ນ. ແຊບກວ່າຜັກກາດ. ໂອ້ ສຸດ ສົ້ມຜັກສ້ຽນນີ້ຄັກ ມີຫຼາຍໆ ເອົາໃນມັນອັນນັ້ນເດີ ເອົາໃນມັນຫວ່ານໄວ້ອີກ ແຕກມາເລັດຍອດມັນຄັ້ນບາດນີ້ ປາດໂທ້ ແຊບກວ່າພວກຜັກກາດຜັກຫຍັງອີກເດ້ພີ່ນ້ອງ ສົ້ມຜັກສ້ຽນ ເໝາະເລີຍ. ອຶບ ເດ້ ໃກ້ຢູ່ ມັນໃກ້ຢູ່ ບໍ່ຍາກດອກ. ທາງນັ້ນກໍເອີ້ນເທີນເນາະ ບໍ່ ໄມ້ຕອກຕອກຕາ. ຊິປູກຢູ່ເຮືອນອ້າຍບໍ່? ເຈົ້າ. ອໍ ຄືວ່າປູກບ່ອນຜັກ. ບ່ອນຜັກນີ້ແຫຼ້ວ ບ່ອນຜັກ ບ່ອນໃນຜັກຢູ່ເຮືອນເຊົ່ານີ້ນະ. ແປງເນາະ. ໂດຍ ໂດຍ ຄຳຢູ່ບ້ານພຸ້ນນັ້ນພໍໄດ້ກິນຢູ່ ຢູ່ບ້ານອ້າຍພຸ້ນ ຢູ່ເຊໂນພຸ້ນ ເອົາມາປູກໄວ້ໝ່ອງໃກ້ໆນີ້ ໝ່ອງຜັກແຕ່ລະມື້ນີ້ ພໍໄດ້ແກງໄກ່ແກງເຫັດຫັ້ນນະ. ໃສ່ຫັ້ນໃສ່ນີ້ກໍແຊບຫອມພີ່ນ້ອງເອີຍ. ເບິ່ງໄດ້ໄຟແມ່ໝໍ້ເດີ. ເທຄານແລ້ວ ຕຽມຄົບສົມບູນ. ມາໄວ້ກ່ອນ. ໃຊ້ຈັກລົດນີ້? ບໍ່ເຄິ່ງ. ຫີນແຮ່ເດ້ຊະ? ລໍດຽວ ລໍໜຶ່ງ. ເອົາ ມັກໄວ້ກ່ອນພີ່ນ້ອງເອີຍເນາະ ຮຽບຮ້ອຍ. ໂອເຄ ກັບເຂົ້າແລງບໍ່ນະ? ໂອ້ຍເນາະ ບໍ່ໄດ້ມີຫຍັງມາຕ້ອນຊ້ຳມື້ນີ້. ບໍ່ມີຫຍັງກໍໄດ້ ມາຢ້ຽມຢາມ. ມື້ໜ້າເດີ. ເອົາ ໂອເຄ ພີ່ນ້ອງເອີຍ ດຽວໃຫ້ນ້ອງເພິ່ນຕຽມກັບເຂົ້າກັບນ້ຳ ເຮັດຢາກເຮັດກິນກ່ອນເນາະ. ຖືວ່າໄດ້ເຂົ້າມາຢ້ຽມຢາມຖາມຂ່າວ ອັບເດດໃຫ້ທາງ FC ເພິ່ນໄດ້ເບິ່ງນຳກັນ ເຮັດຫ້ອງນ້ຳເຮືອນນ້ອງຫຼອກແຄ ພີ່ນ້ອງເອີຍ ດຽວເບິ່ງນຳກັນເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງ. ຍັງບໍ່ທັນຫິວເດ້ລະ ຂອບໃຈຫຼາຍໆ ຍັງບໍ່ທັນຢາກຢູ່ ຂອບໃຈຫຼາຍໆນະ. ສູ່ທັງຕູ້ແມ່ກິນ ສູ່ທັງ ຮະ ຄ່ຳຈັກໜ່ອຍເຈົ້າຊິຫິວ ຊິບອກໃຫ້. ຢູ່ດີມີແຮງ ສະບາຍດີ ສະບາຍດີ ດີໃຈນຳອີກຄັ້ງໜຶ່ງເດີ. ໄດ້ຫ້ອງນ້ຳ ເວົ້າແລ້ວກໍໄຂ່ປ່ານັ້ນ ເອົາມາຕົ້ມແລ້ວບໍ່? ຈັກ ບໍ່ໄດ້ໄປ ບໍ່ໄດ້ໄປເບິ່ງເລີຍບໍ່? ໂດຍ ໄວ້ຈັກມື້ດຽວຊິໄປເບິ່ງເນາະ. ຄັນວ່າຍັງບໍ່ມານີ້ ເອົາມາຕົ້ມເລີຍ. ເອົາແມ່ ຈິງໆບໍ່ ດະບອນໄດ້ໄຂ່ໄກ່ປ່າສີ່ໜ່ວຍ ແຕ່ຈັກລາວເອົາຢູ່ໃສ ບໍ່ຮູ້ຄືກັນ ບ່ອນໃດລາວຂໍ ບໍ່ໄດ້ຖາມລາວວ່າຢ້ານລາວໄປເອົາຢູ່ພຸ້ນ. ຮຽບຮ້ອຍແລ້ວບໍ່ຈັກ ໂອ້ຍເນາະ ຍັງບໍ່ໄດ້ຖາມລາວ ດຽວວ່າບ່ອນໃດ ໂອ້ຍ ດຽວໄປຖາມເບິ່ງຫາ ເຈົ້າວ່າເດືອແຕ່ ລາວກໍຈື່ແລ້ວ ເມື່ອໄປ ເອົາ ຈື່ແລ້ວເນາະ. ໄປໃສຊິບໍ່ຈື່. ໂອ້ຍເນາະ ລາວວອດເອົາແລ້ວບໍ່ຈັກລັອກກໍດີ. ເອົາ ພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງ ໂຊກໝານລ່ຳລວຍເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນລາແລ້ວ ສະບາຍດີເດີ.